ຊິຖືກຈັ່ງໃດເຈ້ຫຼ້າ? ໂຕນີ້ນີ້ມັນຂອງເດືອນກ່ອນພຸ້ນ ເຈົ້າພັດເອົາມາສະຫຼຸບໃສ່ເດືອນນີ້ ມັນຊິຖືກຊັ້ນບໍ່ແນວນີ້? ມັນຖືກແລ້ວນາຫົວໜ້າ. ບໍ່ໜາ ບໍ່ທັນຖືກນາ ເຈົ້າເບິ່ງດີໆຕິ. ເຈົ້າຢ່າມາຖຽງຂ້ອຍນາຫົວໜ້າ ເຈົ້າຈົບຊັ້ນກາງ ຊິມາສອນຂ້ອຍປະລິນຍາໂທ. ຊິປະລິນຍາຫຍັງກະຢ່າ ຂອງມັນບໍ່ຖືກ ຊິໃຫ້ຂ້ອຍເຮັດຈັ່ງໃດ? ວຽກມັນບໍ່ໄປບໍ່ມານີ້ ຄັນເຈົ້າເຮັດແນວນີ້. ເປັນຫຍັງມັນຊິບໍ່ຖືກ? ຂ້ອຍເຮັດມານີ້ 10 ກວ່າປີແລ້ວໃນບໍລິສັດນີ້. ເຊົາ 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 ກະລາຈົບຊັ້ນກາງ ຊິມາສອນຂ້ອຍຈົບປະລິນຍາໂທ. ໂອ້ຍ ຈະເລີນແຫຼະ ຄັນບໍລິສັດເປັນແນວນີ້. ໂທ້ ເຈົ້າກ້າໄລ່ໝູ່ຂ້ອຍອອກບໍ? ໝູ່ຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ແມ່ນ ຄັນພວກຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ພວກຂ້ອຍນີ້ມີແຕ່ຜູ້ຈົບສູງໆ. ຂ້ອຍຍອມຮັບວ່າພວກເຈົ້າມີຄວາມຮູ້ ມີຄວາມສາມາດ ແຕ່ພວກເຈົ້າຂາດສິ່ງໜຶ່ງທີ່ສຳຄັນ ແລະກະຈຳເປັນ ນັ້ນກະຄືຄຸນສົມບັດ. ຈັກແມ່ນລວມອີ່ສັງເດ ຈະແມ່ນເບື່ອກັບລວມນີ້. ແມ່ນ. ຕັ້ງແຕ່ປ່ຽນຫົວໜ້າມານີ້ ມີແຕ່ລວມກັບລວມ. ຂ້ອຍວ່າຫົວໜ້າໂຕເພິ່ນຕັ້ງໃໝ່ນີ້ ບໍ່ຢາກເໝາະສົມ. ໂອ້ຍ ໄອ້ເປັງ ຂອງລູກເຂົາ ລູກຫົວໜ້າບໍລິສັດເອງ. ກະແມ່ນຢູ່ ແຕ່ຂ້ອຍວ່າເຈົ້າຫັ້ນເໝາະສົມກວ່າໃດ໋ເຈ້ຫຼ້າ. ແມ່ນ ເຈ້ຫຼ້ານີ້ຈົບຮອດປະລິນຍາໂທ ບັດຫົວໜ້າມາໃໝ່ຫັ້ນຈົບແຕ່ຊັ້ນກາງ. ແມ່ນໃດ໋ ຊິເອົາພວກຈົບຊັ້ນກາງຫັ້ນມາເປັນຫົວໜ້າ ພວກຈົບປະລິນຍາຕີ ປະລິນຍາໂທມາຫັ້ນ ມັນບໍ່ຖືກ. ແລ້ວກໍພວກເພິ່ນຫັ້ນນະ ລວຍບໍ່ລວຍ ເປັນຫຍັງບໍ່ໃຫ້ລູກຮຽນຈົບສູງໆ? ໂອ້ຍ ເລື່ອງພໍ່ແມ່ເຂົາກໍຢາກໃຫ້ຮຽນສູງໆເບິດຫັ້ນແຫຼ້ວ ແຕ່ວ່າລູກຫັ້ນມັນບໍ່ເປັນຕາສະແຕກ ຂ້ອຍຢ້ານຕິດຫຼິ້ນຕິດກິນຫັ້ນຕິ. ເບິ່ງ ຂ້ອຍຊິເບິ່ງເພິ່ນນີ້ ເພິ່ນຊິນຳພາບໍລິສັດໄປຮອດໃສ? ແມ່ນໝົດແນວລະ ເອົາພວກຈົບຊັ້ນກາງມາເປັນຫົວໜ້າປະລິນຍາໂທ ປະລິນຍາຕີ. ອີ່ສັງກະຢ່າ ຄັນມັນໃຊ້ເຮົາ ຄັນເຮົາບໍ່ຢາກເຮັດ ເຮົາກໍບໍ່ຕ້ອງເຮັດ. ແມ່ນ ຂ້ອຍກໍວ່າຄືເຈົ້າຫັ້ນແຫຼະ. ເຮີ້ຍ ກະລາຈົບຊັ້ນກາງຊິມາໃຊ້ຂ້ອຍ ຂ້ອຍຈົບປະລິນຍາຕີ. ແມ່ນ ຂ້ອຍບໍ່ຟັງເພິ່ນດອກ ຄັນເຈ້ຫຼ້າສັ່ງຫັ້ນ ຂ້ອຍຊິຟັງຢູ່. ຢ່າປາກ ຢ່າປາກ ມັນມາແລ້ວ ມັນມາແລ້ວ. ໂຊອີ່ສັງກັນນໍ? ໂອ້ຍ ໂຊເລື່ອງວຽກເລື່ອງງານນີ້ແຫຼະ ຫົວໜ້າເອີຍ. ເປັນຈັ່ງໃດອ້າຍນ້ອງ ເຊໂດນວໍເຕີ ຂາຍເຄື່ອງກອງນ້ຳ ຂາຍໂຮງງານນ້ຳກ້ອນເຮົາ ມາຄົບໝົດແລ້ວບໍ່? ມາຄົບໝົດແລ້ວ. ດີ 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 ກໍຊັ້ນ. ຈັ່ງໃດເຈ້ຫຼ້າ ລູກຄ້າແຂວງເຊກອງ ໂຕເຂົາຊິຊື້ໂຮງງານນ້ຳກ້ອນຫັ້ນ ເຈົ້າເຈລະຈາກັບເຂົາໄປຮອດໃສລະ? ໂອ້ຍ ໂຕນັ້ນຫັ້ນຂ້ອຍບໍ່ທັນໄດ້ເຮັດດອກ ວຽກຂ້ອຍຫຼາຍ ບໍ່ແມ່ນຂ້ອຍຊິມີແຕ່ວຽກດຽວນີ້. ເຈົ້າກໍປະສານເຂົາແດ່ຕິ ຈັ່ງໃດເຂົາຊິເວົ້າໃຫ້ ລູກຄ້າລາຍໃຫຍ່ເດ້ນີ້. ເອີນາ ຄັນມີເວລາຂ້ອຍຊິເຮັດດອກ ຫົວໜ້າກໍຢ່າຊິກະຕິກກະຕີຫຼາຍ. ໂອ້ຍ ກໍບໍ່ແມ່ນວ່າຂ້ອຍກະຕິກກະຕີ ຂ້ອຍກໍຢາກໃຫ້ວຽກມັນໄປ. ໄອ້ເປັງເດ້ ວຽກລູກຄ້າຢູ່ແຂວງສາລະວັນຫັ້ນ ໂຕເຄື່ອງກອງນ້ຳຫັ້ນໄປຮອດໃສລະ? ມັນບໍ່ຍາກດອກໂຕນັ້ນຫົວໜ້າ. ມັນບໍ່ຍາກແຫຼະ ອ້າຍເຮັດລະບໍ່? ຍັງ. ຄັນຍັງກໍຂຽວເຮັດຕິອ້າຍ. ເອີນາ ຂ້ອຍຊິເຮັດດອກ ຄັນມີເວລາຂ້ອຍຊິເຮັດເອງດອກ ວຽກຂ້ອຍບັກຫຼາຍໆໜຶ່ງ ກໍຈັກຊິກະຕິກະຕີອີ່ຫຍັງ. ຄັນວ່າອ້າຍມີເວລາ ອ້າຍກໍເຮັດຂຽວໆໃຫ້ແດ່ເດີ. ປືເດ້ ວຽກລູກຄ້າຢູ່ເມືອງມູນລະປະໂມກໄປຮອດໃສລະ? ຍັງບໍ່ທັນໄດ້ເຮັດຫົວໜ້າ. ເອົ້າ ຄືບໍ່ທັນເຮັດ? ຍັງຄາວຽກຂອງເອື້ອຍຫຼ້າ. ວຽກຫຍັງຂອງເຈ້ຫຼ້າ? ກໍວຽກທົ່ວໆໄປຫັ້ນແຫຼະ. ຕູ້ເດ້ ລູກຄ້າຢູ່ເມືອງປະທຸມພອນນັ້ນວ່າຈັ່ງໃດ? ຍັງຄືກັນ ຊ່ວງນີ້ບໍ່ຄ່ອຍມີເວລາດອກ. ໂອ້ຍ ພວກເຈົ້າກໍເອົາຈິງເອົາຈັງແດ່ຕິກັບວຽກກັບງານຫັ້ນ. ຊິເຮັດຈັ່ງໃດ ກໍສ່ຳນີ້ແລ້ວ ວຽກນີ້ມັນບໍ່ໄດ້ງ່າຍຄືຫົວໜ້າຄິດເດີ. ແມ່ນຄືຄວາມເຈ້ຫຼ້າວ່າ ວຽກນີ້ມັນບໍ່ໄດ້ງ່າຍຄືຫົວໜ້າຄິດໃດ໋. ຫົວໜ້ານີ້ມີແຕ່ສັ່ງ ສັ່ງ ສັ່ງ ອັນແນວນັ້ນໃຜສັ່ງກໍໄດ້ ແຕ່ບາດຜູ້ເຮັດໂຕຈິງນີ້ມັນບໍ່ໄດ້ງ່າຍເດີ. ຕິຫົວໜ້າກໍບໍ່ໄດ້ດອກໄອ້ເປັງ ຫົວໜ້າລາວບໍ່ໄດ້ຈົບສູງຄືພວກເຮົາ. ແມ່ນ ປະສົບການລາວກໍບໍ່ທັນມີ. ແມ່ນ ຮູ້ວ່າໂຕບໍ່ທັນມີປະສົບການ ກໍຮຽນຮູ້ເອົານຳພວກເຮົາ. ເຖິງວ່າຄວາມຮູ້ຂ້ອຍຊິບໍ່ຫຼາຍເທົ່າພວກເຈົ້າ ແຕ່ຂ້ອຍກໍພໍມີປະສົບການຢູ່ດອກ ອັນວຽກໂຕນີ້ນີ້. ແຕ່ວ່າຂ້ອຍກໍຊິຮຽນຮູ້ເອົານຳພວກເຈົ້າແດ່ ທີ່ວ່າໂຕໃດທີ່ຂ້ອຍຍັງບໍ່ທັນຮູ້ຫັ້ນ. ແຕ່ວ່າທຸກສິ່ງທຸກຢ່າງຫັ້ນ ຢາກໃຫ້ຊ່ອຍກັນເລື່ອງວຽກເລື່ອງງານໃຫ້ມັນໄປໄດ້ ໃຫ້ມັນແລ່ນດີເດີ. ຝາກຄວາມຫວັງໄວ້ນຳເຈົ້າໝົດສູ່ຄົນເດີ. ຂ້ອຍຊິເຂົ້າໄປເຮັດວຽກກ່ອນບັດນີ້. ສົມນ້ຳໜ້າເພິ່ນແດ່ເນາະ. ແມ່ນ ຊິໜ້າແຕກໄປຫຼາຍເຕີບຢູ່. ອີ່ສັງກະຢ່າ ໝູ່ເຮົາສາມັກຄີກັນໄວ້ ຂັດຂວາງທຸກຢ່າງ ມັນຊິຢູ່ໄດ້ບໍ່? ໂອ້ຍ ເຈ້ຫຼ້ານີ້ເຮັດຈັ່ງໃດວຽກນີ້? ຮັລໂຫຼ ເຈ້ຫຼ້າບໍ? ເຂົ້າມາຫາຂ້ອຍຢູ່ຫ້ອງແດ່ຄາວໜຶ່ງ. ມັນກໍຕາຍຕິ ເຮັດວຽກແນວນີ້. ຈັ່ງໃດຫົວໜ້າເອີ້ນຂ້ອຍມາ ມີວຽກບໍ່? ມີຫັ້ນແຫຼ້ວ ນີ້ນະ ວຽກເຈົ້າເຮັດນີ້ນະ. ຂ້ອຍສັບສົນນຳວຽກພວກເຈົ້າເຮັດ. ເຈົ້າເຮັດຈັ່ງໃດນີ້ເຈ້ຫຼ້າ? ເຈົ້າເບິ່ງເບິ່ງ ເຈົ້າກວດເບິ່ງຄັກໆເບິ່ງນີ້. ມັນຊິເປັນອີ່ຫຍັງ? ມັນກໍຖືກແລ້ວເດ້ນີ້. ມັນຊິຖືກຈັ່ງໃດເຈ້ຫຼ້າ? ໂຕນີ້ນີ້ມັນຂອງເດືອນກ່ອນພຸ້ນ ເຈົ້າພັດເອົາມາສະຫຼຸບໃສ່ເດືອນນີ້. ມັນຊິຖືກຊັ້ນບໍ່ແນວນີ້? ມັນຖືກແລ້ວນະຫົວໜ້າ. ບໍ່ໜາ ບໍ່ທັນຖືກນາ ເຈົ້າເບິ່ງດີໆຕິ. ເຈົ້າຢ່າມາຖຽງຂ້ອຍນະຫົວໜ້າ. ເຈົ້າຈົບຊັ້ນກາງ ຊິມາສອນຂ້ອຍປະລິນຍາໂທ. ຊິປະລິນຍາຫຍັງກະຢ່າ ຂອງມັນບໍ່ຖືກ ຊິໃຫ້ຂ້ອຍເຮັດຈັ່ງໃດ? ວຽກມັນບໍ່ໄປບໍ່ມານີ້ ຄັນເຈົ້າເຮັດແນວນີ້. ເປັນຫຍັງມັນຊິບໍ່ຖືກ? ຂ້ອຍເຮັດມານີ້ 10 ກວ່າປີແລ້ວໃນບໍລິສັດນີ້. ເຊົາ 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 ກະລາຈົບຊັ້ນກາງ ຊິມາສອນຂ້ອຍຈົບປະລິນຍາໂທ. ໂອ້ຍ ຈະເລີນແຫຼະ ຄັນບໍລິສັດເປັນແນວນີ້. ຈັ່ງໃດເຈ້ຫຼ້າ ຫົວໜ້າເອີ້ນເຈົ້າໄປວານນີ້ ເພິ່ນວ່າຈັ່ງໃດ? ໂອ້ຍ ເອີ້ນຂ້ອຍໄປຕີ ແຕ່ວ່າຂ້ອຍເຮັດເອກະສານຜິດ. ໂອ້ ກ້າຕີເຈົ້າເສີຍບໍ່ຫັ້ນ? ຫັ້ນຕິ ຈັ່ງໃດເພິ່ນຈັ່ງກ້າ? ຈົບແຕ່ຊັ້ນກາງ ມາຕີເຈົ້າຜູ້ຈົບປະລິນຍາໂທເນາະ ເວົ້າມາລະເປັນຕາໜ່າຍເນາະ. ໂອ້ຍ ອີ່ຊິໄປສົນໃຈຖອນເຈ້ຫຼ້າເອີຍ. ໂອ້ຍ ຂ້ອຍກໍບໍ່ໄດ້ສົນໃຈຫົວແຕກເພິ່ນດອກ. ຂ້ອຍຍ່າງອອກມາເລີຍ ເພິ່ນບໍ່ເຫັນເຮັດຫຍັງໃຫ້ຂ້ອຍໄດ້. ໂອ້ຍ ເຈ້ຫຼ້າເອີຍ ເຈົ້າເກັ່ງຫຼາຍ. ແມ່ນໆໆ. ມີແຕ່ພວກເຮົານີ້ສາມັກຄີກັນໄວ້ ຢ່າຊິແຕກແຍກກັນ. ບີບມັນຢູ່ຈັ່ງຊີ້ແຫຼະ ມັນໃຊ້ຫຍັງກໍບໍ່ຕ້ອງເຮັດ. ມັນອົດບໍ່ໄດ້ ມັນຫາກຊິໜີເອງດອກ. ແມ່ນ ຂ້ອຍຢາກໃຫ້ມັນໜີໄວໆ. ຂ້ອຍຢາກໃຫ້ເຈົ້າຂຶ້ນເປັນຫົວໜ້າ. ວ່າແຕ່ເດືອນນີ້ເຮົາບໍ່ມີເງິນພິເສດປັນກັນບໍ່ເຈ້? ກະມີຢູ່ ແຕ່ມັນບໍ່ຫຼາຍ. ເປັນນຳບັກຜາກມັນຫັ້ນແຫຼະ ມັນກວດເລີຍຢູ່. ແຕ່ວ່າຄັນມັນກວດຢູ່ຈັ່ງຊີ້ ເຮົາໂຈະເມັດກ່ອນ ເປັນຫຍັງການໂກງບໍລິສັດ? ຄັນບໍ່ເຮັດລະຊິເອົາຫຍັງປັນກັນກິນ? ແຕ່ວ່າເງິນເດືອນເຮົາກໍຫຼາຍຢູ່ໃດ໋. ຄືຂ້ອຍນີ້ກໍ 7 ລ້ານບໍ່ໄດ້ເງິນເດືອນ. ສ່ຳເງິນເດືອນນີ້ເຮົາກໍກຸ້ມກິນຢູ່ນາ. ແລະເຈົ້າບໍ່ຢາກລວຍບໍ່ດຽວນີ້? ໄປຖ້າກິນແຕ່ເງິນເດືອນຫັ້ນ ຍາມໃດໝູ່ເຈົ້າຊິລວຍ? ເຮັດນຳອີ່ຫຍັງກໍກິນນຳອັນນັ້ນຕະຫວາ. ແມ່ນແຫຼະນາອ້າຍເປັງ. ກໍແມ່ນຢູ່ດອກວ່າເງິນເດືອນເຮົາມັນຫຼາຍ ແຕ່ເຮົາໄດ້ໂຕນີ້ເຮົາກໍແຮງໄດ້ຫຼາຍກວ່າເກົ່າຕະຫວາ. ແມ່ນຄວາມສາວປືເວົ້າຫັ້ນແຫຼະ. ຫຶ ມັນໂທມາໄດ໋ນີ້. ຢ່າປາກ ຢ່າປາກ. ຮາໂຫຼ ຈັ່ງໃດຫົວໜ້າ? ໂອ້ ໃຫ້ລວມບໍ? ເບິດທຸກຄົນເນາະ. ໂອ້ ໂອເຄ ໂອເຄ ເຮົາຊິແຈ້ງອ້າຍນ້ອງດອກ. ເພິ່ນໂທມາອີ່ສັງເຈ້ຫຼ້າ? ໂທມາແຈ້ງໃຫ້ອ້າຍນ້ອງເຮົານີ້ເຂົ້າລວມເບິດທຸກຄົນ. ຫຶ ຂ້ອຍບໍ່ເຂົ້າດອກ ຂ້ອຍຂີ້ຄ້ານ. ມີແຕ່ຄອບໃຫ້ຂ້ອຍແດ່ວ່າຂ້ອຍເຈັບທ້ອງ. ຊິຄອບຈັ່ງໃດສາວຕູ້ ຂ້ອຍກໍຊິຂາດຄືກັນ. ໂອ້ຍ ຄັນພວກເຈົ້າບໍ່ເຂົ້າ ຂ້ອຍກໍບໍ່ເຂົ້າຄືກັນແຫຼະ. ໂອ້ຍ ຄັນຊັ້ນຂ້ອຍກໍບໍ່ເຂົ້າຄືກັນຫັ້ນແຫຼະຊັ້ນນະ. ເອີ ຄັນຊັ້ນກໍບໍ່ເຂົ້າເບິດນີ້ແຫຼະ. ມັນຊິເຮັດຫຍັງໄດ້ ໃຫ້ມັນເຫຼືອໃຈຈົນມັນກັດຫຳຕົວເອງຕາຍພຸ້ນແຫຼະ. ແຕ່ວ່າຄັນເຮົາພາກັນຂາດເບິດນີ້ ມັນຊິບໍ່ມີບັນຫາບໍ? ແມ່ນ ເຂົາຊິບໍ່ຕັດເງິນເດືອນ ຫຼືໄລ່ພວກເຮົາອອກບໍ? ໂອ້ ຊິຢ້ານອີ່ສັງເດຕູ້ເອີຍ. ຄັນໄລ່ພວກເຮົາອອກ ໃຜຊິເຮັດວຽກໃຫ້ມັນ? ບັດເຂົາຕັດເງິນເດືອນເຮົາຫັ້ນເດ? ໂອ້ຍ ມັນບໍ່ກ້າຕັດດອກ. ລອງຕັດເບິ່ງຕິ ຊິໄດ້ເຫັນດີກັນ. ເອົາຈັ່ງຊັ້ນບໍ່ເຈ້ຫຼ້າ? ເອີ ເອົາຈັ່ງຊັ້ນແຫຼະ. ຄັນບໍ່ເຂົ້າກໍພາກັນໜີ. ໄປ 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 ໄປ. ໂອ້ຍ ອ້າຍນ້ອງເຮົາໄປໃສໝົດ? ບໍ່ທັນມີໃຜມາປານນີ້. ຮອດໂມງແລ້ວເດ້ນີ້. ໂອ້ ເຈ້ຫຼ້ານີ້ຈະໄດ້ຄຸມອ້າຍນ້ອງຈັ່ງໃດວະ? ຮາໂຫຼ ເຈ້ຫຼ້າບໍ? ເອີ ຈັ່ງໃດຄືບໍ່ເຫັນໃຜເຂົ້າມາລວມນີ້? ຫາ? ເຈົ້າຄາບໍ? ໂອ້ຍ ຄາກໍບໍ່ໂທບອກເນາະ. ເອີ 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 ເອີ. ໂອ້ ເປັນຈັ່ງໃດຫວາ ອ້າຍນ້ອງເຮົານີ້ ມີບັນຫາບໍ່ຫວາ ຫຼືວ່າຈັ່ງໃດ? ຢາກມີບັນຫາບໍ່ ຫຼືຈັ່ງໃດນີ້? ຄືວ່າແຂງຂໍ້ໝົດສູ່ຄູ່ສູ່ຄົນ ມັກຈັ່ງໃດດຽວນີ້? ເຮັດດີນຳບໍ່ມັກບໍ່ ອ້າຍນ້ອງເຮົານີ້? ເປັນຈັ່ງໃດເຈ້ຫຼ້າ? ຫົວໜ້າບໍ່ໄດ້ໂທນຳບໍ່ວານນີ້? ກະໂທຫັ້ນແຫຼະ ຫາກຂ້ອຍບໍ່ສົນໃຈນຳເພິ່ນດອກ ຂ້ອຍກໍວ່າຂ້ອຍຄາວຽກ. ເພິ່ນກໍໂທນຳຂ້ອຍຄືກັນ ແຕ່ຂ້ອຍບໍ່ຮັບ. ເອີນາ ໃຫ້ມັນຮູ້ໄປ ຄັນບໍ່ມີເຮົານີ້ ວຽກງານມັນຊິໄປຊິມາຢູ່ບໍ່? ມີແຕ່ວ່າພວກເຮົານີ້ຂັດໄວ້ຈັ່ງຊີ້ໂລດ ບໍ່ຕ້ອງສົນໃຈ. ເຮົາຂັດແນວນີ້ ວຽກງານມັນບໍ່ເດີນບໍ່ແລ່ນນີ້ ມັນຊິບໍ່ຢາກປ່ຽນຫົວໜ້າບໍ່? ແມ່ນໃດ໋ເຈ້ຫຼ້າ ທຳມະດາຕຳແໜ່ງຫົວໜ້ານີ້ມັນຕ້ອງເປັນຂອງເຈົ້າໃດ໋. ມັນກໍແມ່ນຫັ້ນແຫຼະ ອ້າຍເປັງ ຂອງຂ້ອຍນີ້ຈົບຮອດປະລິນຍາໂທພຸ້ນ. ແມ່ນຫັ້ນນາເຈ້ຫຼ້າ ເຫັນວ່າລູກຫຼານເພິ່ນກໍດຶງມາດຶງມາ ກໍແມ່ນຢູ່ດອກ ເຈົ້າຂອງບໍລິສັດ ແຕ່ຊິເອົາມານຳພາພວກເຮົາ ມັນຊິໄດ້ບໍ່? ພວກເຮົາມີແຕ່ຈົບສູງໆ. ເປັນຈັ່ງໃດພວກເຈົ້າ ພາກັນໄປໃສໝົດວານີ້? ໂອ້ຍ ຄາວຽກຫົວໜ້າເອີຍ. ຄາກໍວ່າຄາຢູ່ດອກ ບັດຄືບໍ່ມີໃຜໂທບອກຈົນໃຫ້ໂທນຳ ບັດໂທນຳແລ້ວວ່າບໍ່ມີໃຜວ່າງວານີ້ຫັ້ນ. ເອົ້າ ກໍຍັງວ່າຄາຫົວໜ້າ. ເຈົ້າຢ່າຊິມາເວົ້ານາອ້າຍເປັງ ຄາເຈົ້າກໍໂທບອກຂ້ອຍແຕ່ວ່າ ອັນນີ້ບໍ່ມີໃຜໂທບອກຂ້ອຍຈັກຄົນ ຈົນຂ້ອຍມານີ້ ໂທນຳໝົດທຸກຄົນ ຜູ້ໃດກໍວ່າຄາ ຜູ້ໃດກໍວ່າຄາ. ແລ້ວຊິໃຫ້ເຂົາເຮັດຈັ່ງໃດ ຂອງເຂົາຄາ. ເຈົ້າກໍຄືກັນເຈ້ຫຼ້າ ມັນເປັນຈັ່ງໃດດຽວນີ້ນີ້? ເຈົ້ານີ້ນຳພາອ້າຍນ້ອງນີ້ຕໍ່ຕ້ານຂ້ອຍ. ເຈົ້າມີແນວຄິດອີ່ສັງກັບຂ້ອຍດຽວນີ້ຫະ? ຂ້ອຍຖາມພວກເຈົ້າຄວາມຊື່ ໝົດທຸກຄົນພວກເຈົ້ານີ້ ຄິດຈັ່ງໃດກັບຂ້ອຍດຽວນີ້? ຄືວ່າຂ້ອຍເຮັດອີ່ສັງໄປກໍຕໍ່ຕ້ານຂ້ອຍໝົດ. ກໍຊິໄດ້ຕໍ່ຕ້ານອີ່ຫຍັງ? ກໍຕໍ່ຕ້ານຫັ້ນແຫຼ້ວ ພຶດຕິກຳພວກເຈົ້ານີ້ຕໍ່ຕ້ານຂ້ອຍໝົດ. ມັນເປັນຈັ່ງໃດ? ບໍ່ຢາກເຮັດບໍ່ວຽກນຳຂ້ອຍນີ້? ເຮັດວຽກນຳຂ້ອຍມັນເປັນອີ່ສັງ? ມັນຊິເປັນຈັ່ງໃດ? ກໍບໍ່ຢາກເຮັດວຽກນຳຄົນຈົບຕ່ຳກວ່າ. ແມ່ນ ກະລາຈົບຊັ້ນກາງ ຊິມາສັ່ງສອນພວກຂ້ອຍຈົບປະລິນຍາຕີ ປະລິນຍາໂທ. ໂອ້ ສະຫຼຸບແລ້ວນີ້ ບໍ່ຢາກເຮັດວຽກນຳຂ້ອຍແມ່ນບໍ່? ເອີ ພວກຂ້ອຍບໍ່ຢາກເຮັດວຽກນຳເຈົ້າ. ພວກຂ້ອຍຢາກໄດ້ຫົວໜ້າຄົນໃໝ່. ໂອ້ ຢາກໄດ້ຫົວໜ້າໃໝ່ວ່າຊັ້ນ. ແມ່ນ. ມັນກະຍາກແດ່ເດ້ ຄັນວ່າຢາກໄດ້ຫົວໜ້າໃໝ່. ແຕ່ຄັນຂ້ອຍນີ້ຢາກໄດ້ລູກນ້ອງໃໝ່ນີ້ຊິບໍ່ຍາກ. ຄັນວ່າພວກເຈົ້າຢາກໄດ້ຫົວໜ້າໃໝ່ ເຊີນໄປຫາຢູ່ບ່ອນໃໝ່. ຄັນຢູ່ນີ້ນີ້ຫົວໜ້າຜູ້ເກົ່າ ຢາກໄດ້ຫົວໜ້າໃໝ່ ເຊີນໄປບ່ອນໃໝ່ໂລດ. ໂທ້ ເຈົ້າກ້າໄລ່ໝູ່ຂ້ອຍອອກບໍ? ໝູ່ຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ແມ່ນ. ຄັນພວກຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ພວກຂ້ອຍນີ້ມີແຕ່ຜູ້ຈົບສູງໆ. ຂ້ອຍຮູ້ວ່າພວກເຈົ້າມີແຕ່ຜູ້ຈົບສູງໆ. ສາວຫຼ້ານີ້ກໍປະລິນຍາໂທ, ສາວຕູນີ້ກໍປະລິນຍາຕີ, ເຈົ້ານີ້ກໍປະລິນຍາຕີ. ຂ້ອຍຍອມຮັບວ່າພວກເຈົ້າມີຄວາມຮູ້ ມີຄວາມສາມາດ, ແຕ່ພວກເຈົ້າຂາດສິ່ງໜຶ່ງທີ່ສຳຄັນ ແລະກໍຈຳເປັນ, ນັ້ນກໍຄືຄຸນສົມບັດ. ພວກເຈົ້າໝົດທຸກຄົນນີ້ບໍ່ມີຄຸນສົມບັດຜູ້ດີ. ໂອ້ຍ ຖ້າຜູ້ດີໃຫຍ່. ຈັກໃຫຍ່ບໍ່ໃຫຍ່ແລ້ວ, ແຕ່ວ່າຂ້ອຍນີ້ມີຄວາມສາມາດໄລ່ພວກເຈົ້າອອກຈາກບໍລິສັດເຊໂດນວໍເຕີນີ້ໄດ້. ເຊີນ, ຄັນໄລ່ພວກຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ໂອ້ຍ ອັນເລື່ອງວຽກມັນບໍ່ຍາກດອກ. ຮ້ານເຊໂດນວໍເຕີນີ້ ຈະວ່າມັນມີຈັກສາຂາ? ຂ້ອຍເອົາແຕ່ລະສາຂາມາ ສາຂາລະຄົນ ສາຂາລະຄົນ ກໍມາແທນພວກເຈົ້າໄດ້ໝົດແຫຼະ. ຫົວໜ້າ ຄ່ອຍໆເວົ້າ ຄ່ອຍໆຈາກັນກໍໄດ້. ຈັກຄ່ອຍບໍ່ຄ່ອຍແລ້ວ, ຂ້ອຍນີ້ເມື່ອຍອົດພວກເຈົ້າແລ້ວ. ຂ້ອຍມາຢູ່ນີ້ນີ້ ນັບແຕ່ມື້ທີ່ຂ້ອຍມາຢຽບບໍລິສັດນີ້ ພວກເຈົ້າກໍມີແຕ່ຫາເລື່ອງຫາລາວໃສ່ຂ້ອຍ ແຂງໃສ່ຂ້ອຍ. ມັນເປັນຈັ່ງໃດ ຄືບໍ່ນັບຖືກັນຈັກດີ້? ແລະສົມມຸດວ່າຂ້ອຍຊິເອົາພວກເຈົ້າຢູ່ ຊິເອົາຢູ່ເພື່ອອີ່ສັງ? ວຽກພວກເຈົ້າກໍບໍ່ເຮັດ. ເວົ້າໄດ້ວ່າຄັນຂ້ອຍໄລ່ອອກ ໃຜຊິເຮັດວຽກ? ຄູ່ມື້ນີ້ພວກເຈົ້າກໍບໍ່ໄດ້ເຮັດວຽກຫັ້ນ. ຂ້ອຍເອົາຜູ້ໃໝ່ມາເຮັດຊິບໍ່ດີກວ່າບໍ່? ມີແຕ່ວ່າພວກເຈົ້າຫັ້ນພາກັນໄປເຊັນເອົາເງິນເດືອນສຸດທ້າຍ ແລ້ວກໍພາກັນໜີ. ໂອ້ຍ ຫົວໜ້າ ບໍ່ປານນັ້ນກໍໄດ້ຕິ. ແມ່ນແລ້ວຫົວໜ້າ, ຄັນພວກຂ້ອຍຜິດ ພວກຂ້ອຍກໍຂໍໂທດ. ແມ່ນໆ ຄ່ອຍເວົ້າຄ່ອຍຈາກັນກໍໄດ້ຫົວໜ້າ. ເຊົາໆໆ ຂ້ອຍເມື່ອຍເວົ້າເມື່ອຍອົດນຳພວກເຈົ້າແລ້ວ. ໂອ້ຍ ໂອ້ຍ ຫົວໜ້າ ໃຫ້ໂອກາດໝູ່ຂ້ອຍແດ່ຫົວໜ້າ. ໂອ້ຍ ຫົວໜ້າເອີຍ ເປັນນຳເຈົ້າແດ່ເຈ້ຫຼ້າ. ອ້າວ ເປັນນຳຂ້ອຍອີ່ຫຍັງ? ເຈົ້າມີແຕ່ສັ່ງໃຫ້ຂ້ອຍແຂງຂໍ້ໃສ່ຫົວໜ້າ. ອຸ້ຍ ກໍເປັນນຳກັນເບິດສູ່ຄົນນີ້ແຫຼ້ວ. ໂອ້ຍ ສຸດທ້າຍກໍຖືກໄລ່ອອກໝົດນະພວກເຮົາເນາະ. ຫັ້ນຕິຕູ້ເອີຍ ຊິໄປເຮັດວຽກຢູ່ໃສ ເງິນເດືອນ 5-6 ລ້ານ ໃຜຊິໃຫ້ເຮົາບາດ? ກໍແມ່ນຫັ້ນຕິ ໄປເຮັດບ່ອນອື່ນນີ້ເຂົາກໍໄລ່ໃຫ້ໝົດຢ່າງລ້ານຫ້າ 2 ລ້ານຫັ້ນແຫຼ້ວ. ຫັ້ນແຫຼະ ພວກເຈົ້າຢ່າເຮັດແຂງຂໍ້ໃສ່ຫົວໜ້າ. ເອີ ວ່າແຕ່ມຶງຫັ້ນແມ່ນໃຜນີ້? ແມ່ນ ຂ້ອຍກໍວ່າຢູ່ ມານັ່ງເຈາະເກາະແຕ່ດົນແຫຼະ. ໂອ້ຍ ຂ້ອຍມາແທນສະປື ລູກເພິ່ນສອບ ເພິ່ນກໍເລີຍພາລູກເພິ່ນເມືອ. ສະເພາະວ່າເນາະ ສາກສຸດທ້າຍນີ້ບໍ່ເຫັນສະປື ແມ່ນຜູ້ໃດໃຫ້ເຈົ້າມານັ່ງເຈາະເກາະແທນສະປືນີ້? ກໍຜູ້ກຳກັບຈອຍ ສີວິໄລຫັ້ນແຫຼະ ໃຫ້ຂ້ອຍມານັ່ງແທນຢູ່ນີ້. ໄປໆ ໝູ່ເຮົາໄປຫາສະໝັກວຽກໃໝ່ໄດ໋ບັດນີ້. ໂອ້ ຕາຍແລ້ວ. ຕາຍແລ້ວ ຊິເອົາຫຍັງ ຊິເອົາຫຍັງເດ້ກິນ ຂ້ອຍກໍໄດ້. ຕາຍໆໆໆ. ເອີ ຂ້ອຍໄປຍົກເຄື່ອງມາໃໝ່ນີ້ ໄປ ໄປລອງໃນຫ້ອງປະ. ເຈົ້າຢ່າມາຕົວະເຮັດຂ້ອຍ ຂ້ອຍບໍ່ຫຼົງກົນເຈົ້າດອກ ເຈົ້າບໍ່ແມ່ນເມຍຂ້ອຍ. ເອົາອຸດຈະລະແມງວັນນີ້ອອກ ແລ້ວກໍຕັດດັ້ງນີ້ອອກແດ່ ມັນຄົມເກີນໄປ ແລ້ວກໍຕໍ່ຂາຕໍ່ແຂ້ງນີ້ໃຫ້ມັນສູງຂຶ້ນ. ນົມເດ ຊະເອົານີ້ຈະບໍ່ອອກບໍ່ ມັນໃຫຍ່ເກີນແລ້ວໄດ໋ຫັ້ນ. ແມ່ນແນ່ເນາະ ນົມນີ້ກໍເອົາອອກ ເສີມໄຂມັນຢູ່ໜ້າທ້ອງນີ້ໜ້ອຍໜຶ່ງ. ເອົ້າ ເຊົ້ານີ້ໃຜຊິມາເສີມໜ້າທ້ອງ ສ່ວນຫຼາຍເຂົາມີແຕ່ເອົາອອກໄດ໋. ສະໜັບສະໜູນໂດຍ ຢາສະໝຸນໄພລາວໃຕ້ ກາພູເຂົາຂຽວ. ໂຊລາເຊວພໍພຽງ ຈຳໜ່າຍອຸປະກອນໂຊລາເຊວ ປ້ຳນ້ຳໂຊລາເຊວ ຊຸດນອນນາ. ຮ້ານຕັ້ງຢູ່ຍອດດອນຊີ ຕິດທາງໃຫຍ່ ກິໂລແມັດທີ 3 ກ່ອນເຖິງອຳເພີພິບູນມັງສາຫານ ຈັງຫວັດອຸບົນລາຊະທານີ ປະເທດໄທ. ສະບາຍດີເອື້ອຍ. ສະບາຍດີ. ເອື້ອຍຢາກມາປຶກສາບໍລິການໃດເດ້? ໂອ້ຍ ວ່າຊິພາໝູ່ມາເຈໜ້າເຈຕານີ້ແຫຼະ ເຈເບິດຕົນເບິດໂຕລາວນີ້ແຫຼະ. ເຊີນນັ່ງຖ້າໄດ້ເດີ. ເຈົ້າ. ຢາກເຈໂຕໃດເດ້ແນ່ນໍ? ເຈົ້າຊິເຈໂຕໃດແນ່ເຮີ້ຍ? ເອົາອຸດຈະລະແມງວັນນີ້ອອກ ແລ້ວກໍຕັດດັ້ງນີ້ອອກແດ່ ມັນຄົມເກີນໄປ ແລ້ວກໍຕໍ່ຂາຕໍ່ແຂ້ງນີ້ໃຫ້ມັນສູງຂຶ້ນ. ນົມເດ ຊະເອົານີ້ຈະບໍ່ອອກບໍ່ ມັນໃຫຍ່ເກີນແລ້ວໄດ໋ຫັ້ນ. ແມ່ນແນ່ເນາະ ນົມນີ້ກໍເອົາອອກ ເສີມໄຂມັນຢູ່ໜ້າທ້ອງນີ້ໜ້ອຍໜຶ່ງ. ເອົ້າ ເຊົ້ານີ້ໃຜຊິມາເສີມໜ້າທ້ອງ ສ່ວນຫຼາຍເຂົາມີແຕ່ເອົາອອກເດ້. ໂອ້ຍ ຜົວເຮົາມັກຄົນມີໜ້າທ້ອງ ເວລານອນນຳກັນມັນຈັ່ງແໜ້ນອັນຕັນດີ. ເຮັດຈັ່ງໃດກໍເຮັດ ວ່າແຕ່ອອກມາໃຫ້ມັນງາມ. ທີ່ເອື້ອຍເວົ້າມາ ທາງຮ້ານເຮົານີ້ກໍເຮັດໃຫ້ໄດ້ໝົດ ແຕ່ທາງສູນຄວາມງາມເຊນີສະປານີ້ ເຮົາຢາກແນະນຳໃຫ້ເອື້ອຍຫັ້ນຮັກສາກ່ຽວກັບພວກຜິວໜ້າ ແຕ່ນ້ອງເບິ່ງໜັງໜ້າເອື້ອຍແລ້ວນີ້ແມ່ນຕ້ອງໄດ້ສີດພວກໂບທັອກເຂົ້າ ເພາະວ່າມັນຈະປັບກອບໜ້າເອື້ອຍນະ ແລ້ວກະສີດຄາງອອກ ເພາະວ່າຢູ່ຮ້ານເຮົາມັນກໍມີຫຼາຍບໍລິການ ທັງສີດໂບທັອກ ສີດຟິລເລີ ແລ້ວກະປົວສິວປົວຝ້າ ແລ້ວຮັກສາພວກຝ້າພວກເມັນ ຈຸດດ່າງດຳຕ່າງໆ. ນອກນັ້ນຍັງຊິມີເລເຊີແບບທົ່ວຮ່າງກາຍ ກຳຈັດຂົນ ເພາະວ່າເບິ່ງເອື້ອຍຫັ້ນຄືຊິຂົນໜັກຫຼາຍຢູ່ ຄືສ່ຳປາລົງດິບພຸ້ນບໍ່ຈັກ. ຢຸດ ຢ່າເວົ້າຫຼາຍ ຊິເຮັດຫຍັງເຮັດໂລດນະ ວ່າແຕ່ມັນງາມນີ້ເຮັດໂລດ. ຄັນຊັ້ນລະເຊີນເອື້ອຍຂຶ້ນເທິງເລີຍເດີ. ສູ້ເດີປຶ ຊິເປັນກຳລັງໃຈໃຫ້. ຂອບໃຈສ່ຽວ. ອ້າວ ຄືເຫັນຄຸນພະພຸດພະທຳໄວ້ເດີ. ທ່ານໝໍຄືວ່າແນວນັ້ນ? ກູຊິບໍ່ຕາຍບໍ່ເຮີ້ຍ? ມັນບໍ່ຕາຍດອກປຶ ຄັນຕາຍກູຊິຮັບຜິດຊອບດອກຜົວມຶງຫັ້ນ. ຫ້ວຍ ປານນີ້ກູແນວໃດຜົວມັນນະ. ເອີ ກໍນຳກັນຫັ້ນແລ້ວ. ຫ້ວຍ ພວກນີ້ມັນຍົວເອົາກູມາຂ້າ ຊິເອົາຜົວກູຊະບໍ່ຈັກ. ອ້າວ ພ້ອມແລ້ວເນາະ ຄັນພ້ອມແລ້ວກໍຊິຄົວເລີຍໄດ໋ນີ້. ອ້າວ ແລ້ວແລ້ວ ລຸກໄດ້ ລຸກໄດ້. ເປັນຈັ່ງໃດເຮີ້ຍ ເຮົາງາມຢູ່ບໍ່? ໂອເຄເຮີ້ຍ ອຸດຈາລະແມງວັນກໍອອກແລ້ວ ດັງກໍແມບກວ່າເກົ່າ ນົມກໍນ້ອຍກວ່າເກົ່າ. ມີແຕ່ທ້ອງຢາກໃຫຍ່ຂຶ້ນ ສູງກວ່າເກົ່າອີກຫຼາຍຫັ້ນ. ແມ່ນບໍ່? ສູງກວ່າເກົ່າແລ້ວບໍ່? ໄປ ຄັນແລ້ວກໍກັບເຮົາ ຜົວມຶງຄືຊິຖ້າຢູ່. ເທົ່າໃດນີ້ ຄ່າເຈນີ້? ພຸ້ນແຫຼະ ໄປຖາມຫົວໜ້າເພິ່ນພຸ້ນແຫຼະ. ໂອເຄ ໂອເຄ. ເປັນຈັ່ງໃດເອື້ອຍ ສົມໃຈແລ້ວບໍ່? ໂອ້ ຖືກໃຈຄັກ ສູນຄວາມງາມເຊນີສະປາເຈົ້ານີ້. ເດ້ ຄັນເອື້ອຍພໍໃຈນ້ອງກໍດີໃຈ. ວ່າແຕ່ເທົ່າໃດນີ້ ຄ່າເຈຄ່າແປ້ງນີ້? ໂອ້ ໂຕລາຄານີ້ ເອື້ອຍເອົາຜົວມານຳຢູ່ບໍ່? ບໍ່ແລ້ວ ວ່າຊິເຊີໄພຜົວໄດ໋ນີ້. ຄັນວ່າບໍ່ໄດ້ເອົາຜົວມານຳນີ້ ມັນກໍຊິຢາກແພງແດ່. ເທົ່າໃດລະ? 10 ລ້ານພຸ້ນໃດ໋. ແຕ່ວ່າຊ່ວງນີ້ນີ້ ທາງຮ້ານເຮົານີ້ທຸກບໍລິການແມ່ນລົດ 50% ເລີຍ. ດຽວນີ້ກໍເຫຼືອຕັ້ງແຕ່ 5 ລ້ານ. ກໍບໍ່ແພງສ່ຳນີ້ ຕິດໜີ້ໄດ້ບໍ່? ເລື່ອງຕິດໜີ້ນີ້ໄດ້ ແຕ່ວ່າຄັນເອື້ອຍໃຊ້ບໍ່ໄດ້ນີ້ ແມ່ນເອົາຜົວເອື້ອຍມາຂັດຫຼອກໄດ້ບໍ່? ປ້າ ບໍ່ແມ່ນແຕ່ເຮົາໄດ໋ຫັ້ນຢາກໄດ້ຜົວມາ ໝໍກໍພໍໝໍ ໝໍຈ່ອຍນີ້ ຂອງໂອບຄຳບໍ່ຫວາ ສ່ຳວ່າມີສະເໜ່ແທ້ຫວາ. ອ້າວ ຕົກລົງທ່ານໝໍ ຄັນວ່າຂ້ອຍຈ່າຍບໍ່ໄດ້ ຂ້ອຍຊິໃຫ້ຜົວຂ້ອຍມາຫາເຈົ້າດອກ. ໄດ້ ໄດ້ ໄດ້. ມັນເປັນຈັ່ງໃດຕາປືນນີ້ ຄືບໍ່ເຫັນມາເຮືອນມາຊານນໍ? ໂພດຈັ່ງໃດ ຮູ້ຕິຍາມເຮົາກິນເຫຍື່ອຍາມນີ້ ໄປຈັ່ງໃດມາໄປພິລຶກພິລຶມແທ້ເນາະ. ມັນໃຜມາ ຄືຂີ່ລົດເມຍເຮົາມາ? ເອົ້າ ສະບາຍດີ ມາຫາໃຜນໍ? ກໍມານີ້ນີ້ແຫຼະ. ເຈົ້າມາຫາໃຜ? ມາຫາເຈົ້າປືບໍ່? ເຈົ້າປືບໍ່ຢູ່ແລ້ວ. ຫ້ວຍ ອ້າຍຈ່ອຍ ເຈົ້າບໍ່ຈື່ຂ້ອຍບໍ່ນີ້? ຂໍໂທດເດີ ບໍ່ຈື່ ເຈົ້າແມ່ນໃຜນໍ? ກະປຶງປືເມຍເຈົ້ານີ້ເດ. ໂອ້ຍ ຊິມາເວົ້າຫຍອກຫຼາຍ ເມຍຂ້ອຍບໍ່ຊິງາມປານນີ້. ອີຫ່າ ເຈົ້າບໍ່ຈື່ຂ້ອຍດີບໍ່ ອ້າຍຈ່ອຍ? ໂພດຫຼໍ ຂ້ອຍໄປຍົກເຄື່ອງມາໃໝ່ນີ້. ປະ ໄປລອງໃນຫ້ອງປະ. ເຈົ້າຢ່າມາຕົວະເຮັດຂ້ອຍ ຂ້ອຍບໍ່ຫຼົງກົນເຈົ້າດອກ ເຈົ້າບໍ່ແມ່ນເມຍຂ້ອຍ. ໂອ້ຍ ອ້າຍຈ່ອຍ ກໍຂ້ອຍນີ້ນາ ຂ້ອຍ. ເຈົ້າຊິໃຫ້ຂ້ອຍເຮັດຈັ່ງໃດ ເຈົ້າຈັ່ງຊິເຊື່ອວ່າຂ້ອຍເປັນຂ້ອຍ? ເອົ້າ ເຈົ້າກໍເປັນເຈົ້າ ບໍ່ແມ່ນເຈົ້າຊັ້ນບໍ່ນີ້? ຄວາມໝາຍວ່າ ເຮັດຈັ່ງໃດເຈົ້າຈັ່ງຊິເຊື່ອວ່າຂ້ອຍນີ້ເປັນປຶງປື? ປຶງປືເມຍຂ້ອຍຫັ້ນມີອຸດຈາລະແມງວັນຢູ່ນີ້. ຂ້ອຍປາດອອກ ອ້າຍຈ່ອຍ ນີ້ອຸດຈາລະແມງວັນທີ່ເຈົ້າເວົ້ານີ້ ນີ້. ໂອ້ ແມ່ນອີ່ຫຼີເດ້ນີ້ ອຸດຈາລະແມງວັນໂຕນີ້. ແມ່ນເຈົ້າອີ່ຫຼີບໍ່ນີ້? ບໍ່ແມ່ນເຈົ້າ ນີ້ຂ້ອຍ. ຊິຂ້ອຍຈັ່ງໃດຫັ້ນ ມັນບໍ່ແມ່ນຂ້ອຍ ພີ້ຂ້ອຍ ອັນນັ້ນມັນເຈົ້າ. ເອົ້າ ຊິເຈົ້າຈັ່ງໃດ ອັນນີ້ຂ້ອຍນະ ນີ້ຂ້ອຍ ພຸ້ນເຈົ້າພຸ້ນ. ສະຫຼຸບແລ້ວນີ້ປຶງປືແລ້ວນີ້. ແມ່ນ. ໄປ ເຂົ້າຫ້ອງກັນ ຊິລອງຂອງໃໝ່. ໄປ. ປ່ຽນບ່ອນໄດ້ຫ້າ ປ່ຽນໜ້າໄດ້ 10. ໂອ້ ເຈົ້າຍັງແຊັດກັບຂ້ອຍຢູ່ບໍ່ນີ້ປຶ? ໂອ້ຍ ຂ້ອຍແຊັດຫຼິ້ນຊື່ໆເຮີ້ຍ. ເຈົ້າບໍ່ຕ້ອງເວົ້າ ມັນຫຼາຍເທື່ອແລ້ວເຈົ້ານີ້. ເຈົ້ານີ້ບອກກໍຟັງວ່າເຈົ້ານີ້ເນາະ. ໂອ້ຍ ຂ້ອຍຂໍອ່ອນຂໍຍອມນະເຮີ້ຍ ຕໍ່ໄປຂ້ອຍຊິບໍ່ເຮັດອີກ. ເຈົ້າບໍ່ຕ້ອງເວົ້າ ມັນຫຼາຍເທື່ອເຈົ້ານີ້. ເຈົ້າອອກຈາກບ້ານຈາກເມືອງຂ້ອຍໄປດຽວນີ້ນີ້. ໂອ້ຍ ຂ້ອຍຂໍອ່ອນຂໍຍອມເດ້ເຮີ້ຍ. ບໍ່ຕ້ອງມາເວົ້າ ໜີ. ໂອ້ຍ ບັດຂ້ອຍໜີ ບັດຍາມເຈົ້າຫິວ ໃຜຊິເກືອເຫຍື່ອເຈົ້າ? ຂ້ອຍຊິຫາກິນເອງຕາມທຳມະຊາດດອກ. ເຈົ້າຫັ້ນໜີ ເຈົ້າຫັ້ນ ເຄື່ອງເຈົ້າມີຫຍັງຫັ້ນ ຂົນເອົາໜີເບິດໂລດ. ໂອ້ຍ ຂໍໂອກາດອີກເທື່ອໜຶ່ງບໍ່ໄດ້ບໍ່ເຮີ້ຍ? ບໍ່ໄດ້. ໂອ້ຍ ຄຶດຮອດລູກຮອດຜົວເດ້ ເຮົາບໍ່ຢູ່ແນວນີ້ ຍາມລາວຫິວ ໃຜເດ້ຊິເກືອເຫຍື່ອລາວເນາະ. ເບິ່ງ ກົດອາໄລອາວອນຫາລາວກ່ອນ. ອ້າຍຈ່ອຍເອີຍ ເຈົ້າຢູ່ໃສເດ້ຕອນນີ້? ກັບມາຫາລູກຫາເມຍຊາ ລູກເມຍຄິດຮອດ. ຂາດເຈົ້າໄປແລ້ວ ຂ້ອຍບໍ່ຈັກຊິຢູ່. ກັບມາຫາລູກຫາເມຍຊາ ອ້າຍຈ່ອຍ. ໄປຈັ່ງໃດສ່ຽວ? ໂອ້ຍ ກໍມີວຽກແຕ່ວ່າຈັ່ງມາຫາເນາະ. ເອົາ ນັ່ງ ນັ່ງ. ວ່າແຕ່ວ່າມີວຽກຫັ້ນ ວຽກອີ່ສັງ? ໂອ້ຍ ວ່າຈັ່ງມາຊື້ເຄື່ອງກອງນ້ຳກັບໂຮງງານນ້ຳແຂງ. ເອົ້າ ກໍເລີຍຂອງໂຕກໍມີແລ້ວ. ເຮົາວ່າຢາກຂະຫຍາຍສາຂາ ມີໂຕໃໝ່ໆມາບໍ່ ແນະນຳໃຫ້ແດ່ຕິລະ? ກໍມີຫຼາຍຢູ່ສ່ຽວ ວ່າແຕ່ໂຕຫັ້ນຊິມັກຂະໜາດໃດ ຢາກໄດ້ຕ້ອງການຂະໜາດໃດ. ໂຕເກົ່າໂຕຫັ້ນມັນຈັກຕົນ? ຄັນໂຮງງານນ້ຳແຂງນີ້ມັນມີໜ້ອຍສຸດຂະໜາດ 1 ຕົນ ແລ້ວກະ 2 ຕົນ. ທາງບໍລິສັດເຮົານີ້ມີຈົນຮອດຂະໜາດ 30 ຕົນ 40 ຕົນພຸ້ນໃດ໋. ໂຕມັກແບບໃດ ລະບົບເຊບຕີ້ກໍມີ ລະບົບຜ່ອນກໍມີ ທາງຮ້ານເຮົາມີລະບົບຜ່ອນນຳເດີ. ໂຕຊິສົນໃຈເຄື່ອງສ່ຳ 2 ຕົນບໍ່ ຫຼື 5 ຕົນ? ຄັນວ່າສົນໃຈສ່ຳ 5 ຕົນ 2 ຕົນ ທາງຮ້ານເຮົາມີພ້ອມສົ່ງເລີຍ. ຄັນວ່າ 30 ຕົນ 40 ຕົນຂຶ້ນໄປ ລູກຄ້າຕ້ອງໄດ້ມັດຈຳປະມານ 3 ເດືອນຂຶ້ນໄປເດີ. ນອກຈາກໂຕໃຫຍ່ແລ້ວກໍຍັງມີໂຕນ້ອຍ ມັນມີແບບໂຕໃຊ້ຄົວເຮືອນຫັ້ນນະ ມັນເປັນລະບົບ RO ໃຊ້ແບບທັນສະໄໝຄືກັນ. ໂຕນີ້ມັນມີລາຄາແບບ 7000 ກໍມີ 15000 ກໍມີ. ໂຕ 15000 ນີ້ເຮົາຖືວ່າເຮົາກິນໄດ້ສອງສາມຄອບຄົວພຸ້ນໃດ໋. ຄັນວ່າມີໝູ່ມີກອງຫັ້ນ ແນະນຳເຂົາແດ່ເດີ. ຊ່ວງນີ້ເຮົາໂປ ຊ່ວງປີໃໝ່ເດີ ເຮົາມີສ່ວນຫຼຸດໃຫ້ລູກຄ້າຢູ່. ເອີ ໂຕນີ້ເຮົາຊິແນະນຳໃຫ້ສ່ຽວ. ເອີ ເຮີ້ຍ ໂຕເຫັນບໍ່ ສະປືເມຍທ້າວຈ່ອຍເພິ່ນໂພສລົງເຟສຫະ? ຍັງແຫຼະເຮີ້ຍ ໂພສວ່າຈັ່ງໃດຫະ? ໂພສວ່າຢາກໃຫ້ຜົວຫັ້ນກັບມາເຮືອນມາຊານຫາລູກຫາເມຍ. ຕາຍ ເຖົ້າອັນນີ້ບໍ່ແມ່ນຖິ້ມລູກຖິ້ມເມຍໄປທົ່ວທີບທົ່ວແດນບໍ່ຈັກ? ກະຊິແມ່ນຫັ້ນແຫຼະ ເບິ່ງຕາມເມຍມັນໂພສນີ້. ຕາຍ ບັກຈ່ອຍຊະມາເປັນຄົນແນວນີ້. ເບິ່ງ ກູຊິໂທຖາມມັນເບິ່ງ. ຫຶ ໃຜໂທມານະ? ຮັລໂຫຼ ຮັລໂຫຼ ຈ່ອຍບໍ? ຈັ່ງໃດເຈ້ຫຼ້າ ມີວຽກບໍ່? ເປັນຈັ່ງໃດ ສະມາຖິ້ມລູກຖິ້ມເມຍ ສະມາຊົ່ວແທ້? ເອີ ມີບັນຫາໜ້ອຍໜຶ່ງກັບລູກກັບເມຍນະ. ເມຍມຶງລົງເຟສຕາມຫາຢູ່ຫັ້ນ ມຶງຢູ່ໃສດຽວນີ້ຫັ້ນ? ມຶງເວົ້າດີໆເບິ່ງ ມຶງກັບໄປຫາລູກຫາເມຍມຶງແມ້. ຂ້ອຍຊິໄດ້ໄປໃສ? ຂ້ອຍກໍຢູ່ເຮືອນນີ້ແຫຼະ. ຫາ ຢູ່ເຮືອນບໍ? ສະປືເພິ່ນໂພສວ່າຈັ່ງໃດ? ເມຍມຶງຄືວ່າມຶງໜີຈາກລູກຈາກເມຍ ອ້ອນວອນຢູ່ຢາກໃຫ້ຜົວກັບມາໃນເຟສຫັ້ນ. ໂອ້ຍ ມັນບໍ່ແມ່ນ ຂ້ອຍບໍ່ໄດ້ໄປໃສ ຂ້ອຍກໍຢູ່ເຮືອນນີ້ແຫຼະ. ມີແຕ່ສະປືຕິເພິ່ນແຊັດຫາຜູ້ວ່າແລ້ວ ຂ້ອຍກໍໄດ້ໄປໜີຈາກເຮືອນນະ. ໂອ້ ແນວຫັ້ນບໍສ່ຽວ? ໂອ້ ຍັງມີໜ້າໂພສວ່າຂ້ອຍໜີປະເພິ່ນບໍ? ຂ້ອຍບໍ່ໄດ້ໜີປະເພິ່ນ ຂ້ອຍໄລ່ເພິ່ນໜີຈາກເຮືອນ. ເອີ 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 ຄັນຊັ້ນເທົ່ານີ້ແຫຼະ ເທົ່ານີ້ແຫຼະ ດີກັນໄວໆ ໝູ່ມຶງຫັ້ນຢ່າຊິຜິດກັນຫຼາຍ. ເອີ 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 ເທົ່ານີ້ແຫຼະ. ຫຶ ໃຜໂທມາອີກລະ? ໂອ້ ບັກຕຸ້ຍ. ຈັ່ງໃດຕຸ້ຍ? ກູຊິໄປໃສ? ກູຢູ່ເຮືອນນີ້ແຫຼະ. ກູບໍ່ໄດ້ໜີຈາກມັນ ກູໄລ່ມັນໜີ. ຈັ່ງແມ່ນມັນເປັນບ້າ ກູໄລ່ມັນໜີ ມັນກໍໂພສວ່າກູໜີຈາກມັນ. ເອີ ກູຢູ່ເຮືອນນີ້ແຫຼະ ເທົ່ານີ້ແຫຼະ. ໂອ້ ຕາຍ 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 ກູເລີຍກາຍເປັນຄົນຊົ່ວຕິແນວນີ້ເນາະ.